ເປັນຕາຍ ຕາຍ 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 ມັນພໍ່ແມ່ເຈົ້ານີ້ ພໍ່ເຈົ້າ ທຳໄມບໍ່ຈັບ ທຳໄມບໍ່ຈັບ ຫັນໄປແລ້ວຊິໄດ້ ອາທິດໃໝ່ເຈົ້າຫັ້ນ ບໍ່ພໍ ບໍ່ຂີ່ຊັ້ນເນາະ ລະວັງເມຍດັກຢູ່ ຈະຕາຍບໍ່? ຂ້ອຍຕາຍ ຂ້ອຍຊິຕາຍນຳເຈົ້າແຫຼະ ລູກຂ້ອຍຍັງນ້ອຍເດີ ເດີ ທຳໄມນ້ອງ ຂ້ອຍບອກລູກເຈົ້າຍັງນ້ອຍກັບຂ້ອຍເດີ ເດີ ລູກຂ້ອຍຍັງນ້ອຍກັບເຈົ້າເດີ ເດີ ຕາຍກໍຕາຍມື້ນີ້ແຫຼະ ເມຍເອີຍ ຂ້ອຍຈະຕາຍກັບເຈົ້າຊັ້ນ ລູກສີ່ລູກຫ້າແລ້ວເຮົານີ້ ເຈົ້າກໍມາເປັນແນວນີ້ກັບຂ້ອຍ ເຈົ້າຢູ່ດີໆ ຂ້ອຍ ຢູ່ດີໆ ເຈົ້າຢູ່ດີໆ ໃຫ້ຂ້ອຍ ເຈົ້າຢູ່ດີໆ ກັບຂ້ອຍ ບໍ່ວົນ ເຈົ້າເປັນຜົວຂ້ອຍ ເຮີ້ຍ ບໍ່ລົງ ສະບາຍດີທ່ານຜູ້ຊົມທຸກໆທ່ານເນາະ ທີ່ຈົບລົງໄປນັ້ນເນາະ ແມ່ນຕົ້ນສະບັບແມ່ນມາຈາກສື່ສັງຄົມອອນລາຍ ຢູ່ໃນເຟສບຸກເນາະ ຢູ່ໃນຕົ້ນຄລິບ ຢູ່ໃນເຫດການຫັ້ນ ເພິ່ນກໍບໍ່ໄດ້ລະບຸວ່າເກີດຂຶ້ນຢູ່ໃສເນາະ ບໍ່ໄດ້ລະບຸວ່າເກີດຂຶ້ນຢູ່ໃສເນາະ ພຽງແຕ່ຂຽນຢູ່ໃນຫົວຂໍ້ວ່າ ເມຍລັກໄປຫຼິ້ນສາວເນາະ ຜົວລັກໄປຫຼິ້ນສາວ ແຕ່ເມຍໄປຈັບໄດ້ເນາະ. ສະນັ້ນ ຕໍ່ກັບຄລິບດັ່ງກ່າວຫັ້ນເນາະ ເຮົາຈະໃຫ້ຄວາມເຫັນ ແລະ ໃຫ້ທັດສະນະດັ່ງຕໍ່ໄປນີ້ ຜົວນອກໃຈເມຍເນາະ ໄປນອນກັບຍິງອື່ນເນາະ ນອນກັບຍິງອື່ນ ແລ້ວເມຍຈັບໄດ້ເນາະ ຫຼືເມຍຕາມໄປເຫັນເນາະ ຕາມໄປເຫັນ ກໍເລີຍວ່າມີເລື່ອງເກີດ ມີເລື່ອງກັນຂຶ້ນຢູ່ ຈະເປັນສະຖານທີ່ຫັ້ນ ຈະເປັນເຮືອນຍິງຊູ້ ຫຼືເຮືອນຍິງຄົນອື່ນຫັ້ນແຫຼະ ເພາະວ່າເບິ່ງລັກສະນະມີການຕໍ່ສູ້ກັນເນາະ ລະຫວ່າງຜົວກັບເມຍຫັ້ນແຫຼະເນາະ ເພາະວ່າເມຍຈັບໄດ້ວ່າຜົວໄປຫຼິ້ນຊູ້ເນາະ ໄປມີຍິງຄົນອື່ນ ໄປນອນນຳຜູ້ສາວວ່າຊັ້ນເນາະ ຢູ່ໃນ ເຂົາເຈົ້າຂຽນຢູ່ໃນສື່ສັງຄົມອອນລາຍ ຫຼືວ່າເຟສບຸກຫັ້ນເນາະ ແລະກະເປັນທີ່ຮືຮາກັນເນາະ ເປັນທີ່ຮືຮາກັນຢູ່ໃນສື່ສັງຄົມອອນລາຍຫຼາຍສົມຄວນເນາະ ໃນກໍລະນີນີ້ເນາະ ເພາະວ່າໃນທາງດ້ານກົດໝາຍຫັ້ນເນາະ ເພິ່ນກະເວົ້າວ່ານີ້ເນາະ ວ່າບຸກຄົນໃດເນາະ ຫາກວ່າມີຜົວ ຫຼືວ່າມີເມຍແລ້ວ ແຕ່ວ່າໄປເສກສົມກັບຍິງຄົນອື່ນ ໄປເສກສົມກັບຍິງຄົນອື່ນ ຫຼືວ່າໄປນອກໃຈຜົວ ຫຼືນອກໃຈເມຍຕົວເອງຫັ້ນແຫຼະເນາະ ໄປຫາຄົນອື່ນ ໄປຫາຍິງຊູ້ ຫຼືວ່າຊາຍຊູ້ເນາະ ຖືວ່າເປັນການກະທຳຜິດຕໍ່ກົດໝາຍອາຍາຂອງ ສປປ ລາວ ທຳຜິດຕໍ່ສາຍຜົວເມຍເນາະ. ສະນັ້ນ ຢູ່ໃນສັບກົດໝາຍເຂົາເອີ້ນວ່າການທຳມິດສະຈານ ການທຳມິດສະຈານ ທີ່ໄດ້ກຳນົດໄວ້ຢູ່ໃນມາດຕາ 247 ເນາະ ວ່າດ້ວຍການທຳມິດສະຈານ. ເນື້ອໃນຂອງມັນກຳນົດວ່າບຸກຄົນໃດເນາະ ທີ່ວ່າມີຜົວ ຫຼືວ່າມີເມຍແລ້ວ ຫາກໄດ້ໄປເສກສົມກັບຜູ້ອື່ນເນາະ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີເນາະ ຫຼືດັດສ້າງໂດຍບໍ່ຕັດອິດສະຫຼະພາບ ແລະກໍຈະຖືກປັບໃໝແຕ່ 1 ລ້ານກີບຫາ 10 ລ້ານກີບເນາະ ແລະກໍຄູ່ທຳມິດສະຈານກໍຈະຖືກລົງໂທດໃນສະຖານດຽວກັນ. ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດເນາະ ໝາຍຄວາມວ່າມີຄອບຄົວແລ້ວວ່າຊະເນາະ ໝັ້ນໝາຍຖືກຕ້ອງຕາມປະເພນີ ຖືກຕ້ອງຕາມລະບຽບກົດໝາຍແລ້ວເນາະ ສ້າງຄອບຄົວແລ້ວ ແຕ່ວ່າຜົວ ຫຼືວ່າເມຍຫັ້ນເນາະ ນອກໃຈຄອບຄົວຫັ້ນ ໄປມີຍິງຊູ້ ຫຼືມີຊາຍຊູ້ ໄປເສກສົມ ໄປຮ່ວມຫຼັບນອນກັບບຸກຄົນອື່ນທີ່ບໍ່ແມ່ນຜົວ ຫຼືເມຍຕົວເອງຫັ້ນເນາະ ຖືວ່າຈະຖືກໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີ ແລ້ວກໍປັບໃໝແຕ່ 1 ລ້ານກີບຫາ 10 ລ້ານກີບເນາະ. ຄູ່ທຳມິດສະຈານກໍຈະຖືກລົງໂທດເຊັ່ນດຽວກັນເນາະ. ຄູ່ທຳມິດສະຈານໝາຍຄວາມວ່າຄູ່ຮ່ວມຫຼັບນອນ ຄູ່ຮ່ວມເສກສົມກັນຫັ້ນແຫຼະເນາະ ກໍຈະຖືກລົງໂທດໃນສະຖານດຽວກັນເນາະ. ແລ້ວກໍຄວາມພະຍາຍາມກໍຄືກັນເນາະ ກໍຈະໄດ້ຮັບການລົງໂທດ. ຄວາມພະຍາຍາມໝາຍຄວາມວ່າໄດ້ນອກໃຈກັນແລ້ວ ໄປຮ່ວມກັບບຸກຄົນອື່ນແລ້ວ ແຕ່ວ່າບໍ່ທັນໄດ້ເສກສົມ ບໍ່ທັນໄດ້ຮ່ວມເພດ ຫຼືວ່າບໍ່ທັນໄດ້ຮ່ວມຫຼັບນອນນຳກັນຫັ້ນເນາະ ແຕ່ວ່າໄດ້ມີໃຈໃຫ້ກັນ ໄປນຳກັນ ພົວພັນກັນແບບຊູ້ສາວກັບຄົນອື່ນຫັ້ນເນາະ ເອີ້ນວ່າຄວາມພະຍາຍາມເນາະ ກໍຈະໄດ້ຮັບລົງໂທດ ໃນສະຖານດຽວກັນເນາະ. ສະນັ້ນແລ້ວ ໃນກໍລະນີທຳມິນເຊດຈານນີ້ເນາະ ມັນກໍກ່ຽວພັນເຖິງສາຍຜົວເມຍເນາະ ສາຍພົວພັນຄອບຄົວ. ຍົກຕົວຢ່າງວ່າ ການທຳມິນເຊດຈານນີ້ເນາະ ມັນກໍຕົກຢູ່ໃນກໍລະນີສາເຫດຂອງການຢ່າຮ້າງ ຢູ່ໃນສາເຫດອັນທີໜຶ່ງເນາະ ໝາຍຄວາມວ່າຜົວ ຫຼືວ່າເມຍ ຫາກວ່າໄປທຳມິນເຊດຈານ ໄປເຊັກຊວນກັບຄົນອື່ນຫັ້ນເນາະ ຜູ້ທີ່ຢູ່ເຮືອນບໍ່ໄດ້ໄປຫັ້ນເນາະ ກໍສາມາດຮ້ອງຂໍຢ່າຮ້າງໄດ້ເນາະ ເປັນເງື່ອນໄຂໜຶ່ງເນາະ ໄປຂໍຢ່າຮ້າງກັບຜູ້ນັ້ນໄດ້ ເປັນເງື່ອນໄຂຂອງການຢ່າຮ້າງ. ນອກຈາກເປັນເງື່ອນໄຂຂອງການຢ່າຮ້າງແລ້ວເນາະ ໃນກໍລະນີການແບ່ງປັນຊັບສົມບັດຂອງຄູ່ຜົວເມຍ ຫຼືວ່າສິນສົມສ້າງຜົວເມຍຫັ້ນ ຜູ້ທີ່ໄປທຳມິນເຊດຈານ ຜູ້ທີ່ໄປທຳຜິດຕໍ່ສາຍພົວພັນຄອບຄົວຜົວເມຍຫັ້ນ ກໍຈະໄດ້ຮັບໂທດ ຂໍອະໄພເນາະ ກໍຈະໄດ້ຮັບສິນສົມສ້າງຫັ້ນພຽງແຕ່ໜຶ່ງສ່ວນສາມເນາະ ພຽງແຕ່ໜຶ່ງສ່ວນສາມ ສິນສົມສ້າງເນາະ ແລ້ວກໍຜູ້ບໍ່ໄດ້ທຳຜິດກໍຈະໄດ້ຮັບສອງສ່ວນສາມເນາະ ສອງສ່ວນສາມ. ອັນນີ້ເນາະ ຖືວ່າເປັນກໍລະນີໜຶ່ງເນາະ ທີ່ວ່າເກີດຂຶ້ນຫຼວງຫຼາຍຢູ່ໃນສັງຄົມເຮົາ ແຕ່ວ່າໄລຍະຜ່ານມາຫັ້ນເນາະ ການບັງຄັບໃຊ້ກົດໝາຍ ມັນກະບາງເຂດບາງບ່ອນມັນກະບໍ່ທັນເຂັ້ມງວດເນາະ ບາງທີກະອາດຈະເບົາ ແກ້ໄຂກັນລັກສະນະຄອບຄົວ ແກ້ໄຂກັນລັກສະນະ ເຂົາເອີ້ນວ່າແບບປະນີປະນອມລະຫວ່າງຄອບຄົວດ້ວຍກັນ ແລ້ວກະແລ້ວໄປເນາະ. ຖ້າຫາກວ່າມັນຫວືຫວາກໍ່ແຮງເກີນຄວາມຈຳເປັນເນາະ ບາງທີກໍໄປຮອດໂຮງຮອດສານ ຮອດເຈົ້າໜ້າທີ່ໄປຈັບເອົາຄາຕາມບ້ານພັກ ຕາມສະຖານທີ່ຕ່າງໆກໍມີເນາະ. ດັ່ງຕົວຢ່າງ ຍົກຕົວຢ່າງຢູ່ໃນກໍລະນີອັນທີ່ລົງຄລິບໃນສື່ສັງຄົມໂຕນີ້ຫັ້ນແຫຼະເນາະ ທີ່ວ່າຍົກຂຶ້ນມາໃຫ້ເບິ່ງນີ້ເນາະ ເປັນວ່າເມຍໄປຈັບເອົາຜົວຄາຢູ່ເຮືອນຜູ້ສາວເນາະ ຫຼືວ່າຄາເຮືອນຍິງຊູ້ເລີຍເນາະ. ທາງນັ້ນມີການຕໍ່ສູ້ ມີການຂັດຂືນກັນຢູ່ຫັ້ນເນາະ. ສະນັ້ນ ຖ້າອີງໃສ່ກົດໝາຍ ຖ້າອີງໃສ່ລະບຽບຫຼັກການ ລະບຽບກົດໝາຍແລ້ວ ກໍຖືວ່າຈະໄດ້ຮັບການລົງໂທດຫັ້ນເນາະ ເພາະວ່າເປັນຫຼັກຖານຜູກມັດ ທີ່ວ່າຈັບຢູ່ນຳເຮືອນຜູ້ສາວເນາະ ເຖິງວ່າບໍ່ທັນໄດ້ເຊັກສົມ ບໍ່ທັນໄດ້ຂົ່ມຂືນ ແຕ່ມັນກໍເຂົາເອີ້ນວ່າເປັນຄວາມພະຍາຍາມໃນການກະທຳຜິດແລ້ວເນາະ. ສະນັ້ນແລ້ວ ຖືວ່າການກະທຳດັ່ງນີ້ເນາະ ເປັນກະທຳຜິດຕໍ່ສາຍຜົວເມຍ ມັນແຕະຕ້ອງເຖິງຫຼາຍອັນເນາະ. ໜຶ່ງ ກໍຜູ້ກະທຳຜິດກໍຈະໄດ້ຮັບການລົງໂທດເນາະ ຕາມກົດໝາຍ ຈະໄດ້ຮັບການປັບໃໝເບື້ອງລັດເນາະ 1 ລ້ານກີບຫາ 10 ລ້ານກີບ ແລ້ວກໍເບື້ອງທາງແພ່ງເນາະ ຜູ້ເສຍຫາຍຫັ້ນເນາະ ກໍຈະມີການຮຽກຮ້ອງຄ່າປົວແປງຈິດໃຈ ຄ່າແມ່ນຫຍັງຕ່າງໆຫັ້ນແຫຼະເນາະ ແລະ ຕາມຄວາມເໝາະສົມເນາະ ຕາມຄວາມເໝາະສົມ. ຕໍ່ຈາກນັ້ນມາກໍກະທົບຕໍ່ສາຍພົວພັນຄອບຄົວ ສາຍພົວພັນຜົວເມຍ ຄືຂ້າພະເຈົ້າໄດ້ຍົກຂຶ້ນເບື້ອງຕົ້ນຫັ້ນເນາະ ເປັນການກະທຳຜິດໃນສະຖານທຳມິນເຊດຈານຫັ້ນເນາະ ຄືເປັນຈັ່ງນັ້ນແຫຼະເນາະ.